ເອົາຂາວຫາບເຂົ້າ. ເອົາຈັກອັນ? ລາວໄປໃສບາດນີ້? ບໍ່ໜັກປະໂທບໍ? ຍ່າງໄປທາງໃດ? ໂອ້ ບາຍບາຍ. ບໍ່ ຊິຍ່າງນຳ. ໂອ້ ຕີນເປົ່າເລີຍ. ເອົາເຂົ້າຊິຍ່າງ ຫາບເຂົ້າມາ ເພິ່ນຊິເອົາຫ້າຖ້ຽວມື້ນີ້ ໄດ້ຖ້ຽວໜຶ່ງ ຍັງເຫຼືອສີ່ຖ້ຽວ. ງົວມັນແລ່ນອີກ. ເຂົ້າຢູ່ອັນນີ້ພໍດີ ຊິເຮັດເຂົ້າເມົ້າ ທິດໜ້າຕິຊິມາເຮັດເຂົ້າເມົ້າ. ພຸ້ນ ຄົກມ່ອງຢູ່ພຸ້ນ ຢູ່ບັກໄກໆພຸ້ນ ທົ່ງນາຟາກພຸ້ນຕິ. ງົວກະດິງກະດິງ ງູ. ຍ່າງໄປເອົາເຂົ້າ ຫາບເຂົ້າທີ່ທົ່ງນາມາໄວ້ກ້ອງເຮືອນ. ຜູ້ນັ້ນເປັນຄົນມັດ ມີຄົນກ່ຽວ ແລ້ວກະກ່ຽວ ແລ້ວກະມັດ ມັດໄວ້ ແລ້ວກະຫາບມາໄວ້ກ້ອງເຮືອນ ມັນຈັ່ງຝົນຕົກຈັ່ງບໍ່ປຽກ. ນີ້ລະຊີວິດຊາວໄຮ່ຊາວນາ ວຽກງານ ທຸກຍາກລຳບາກເພື່ອຊິໄດ້ກິນ. ພາສາອັງກິດບ້ານເຮົາເຂົາວ່າ back breaking work. ພຸ້ນນະ ຜັກຂະແຍງ ມັນເກີດເອງຕາມທຳມະຊາດ ຢູ່ກັບທົ່ງໄຮ່ທົ່ງນາ ບັກຫອມໆ. ເກັບໃຫ້ ນີ້ເຂົ້າ ເອົາໃສ່ພວງໜຶ່ງ ເອົາໃສ່ຈັ່ງໃດ? ແຍ່ເຂົ້າແຫຼມໆ ແລ້ວກະຊຸກເຂົ້າໄປເດ້ ແລ້ວມັນກະຢູ່ ເອົາໃຫ້ມັນທໍ່ກັນຄົນລະຟາກ ເບື້ອງຊ້າຍເບື້ອງຂວາ ນີ້ເກັບໄປເປັນແຖວເປັນແຖວ ເປັນແຖວເປັນແຖວໄປ. ພຸ້ນຜູ້ມັດ ຜູ້ມັດໄປທາງນັ້ນ ຜູ້ເກັບໄປທາງນີ້ ພຸ້ນຜູ້ກ່ຽວຢູ່ທາງພຸ້ນ. ຕາກຈັກມື້ຈຶ່ງໄດ້ເກັບ? ຈົນແຫ້ງບໍ? ໂອ້ ຕາກໄວ້ມື້ໜຶ່ງແລ້ວກໍເກັບໄດ້. ໄດ້ພໍແລ້ວບໍ? ຈະເອ ບີບີ ພໍນະ ຊີວິດຊາວໄຮ່ຊາວນາມັນທຸກຍາກລຳບາກ ກວ່າຊິໄດ້ເຂົ້າໄດ້ກິນ ກວ່າຊິໄດ້ກິນເຂົ້າ ກວ່າຊິໄດ້ກິນເຂົ້າ ເຮັດໄຮ່ເຮັດນາ ເປັນແຕ່ລະຂັ້ນແຕ່ລະຕອນ. ບັດນີ້ຂັ້ນສຸດທ້າຍ ໄດ້ກ່ຽວ ປູກແລ້ວ ດຳໄຮ່ດຳນາແລ້ວ ກໍໄດ້ກ່ຽວເຂົ້າ ຕ ຕາກໃຫ້ມັນແຫ້ງ ແລ້ວກະເພື່ອເອົາໄວ້ປີໜ້າບໍ່ແມ່ນນີ້ ກ່ຽວຫົວພັນ. ໄຄເດ້ ເຮືອນຢູ່ໃກ້ ບັດກ່ຽວອອກໄປໄກໆ ແລ້ວກະໄດ້ຍ່າງ ແຮ່ງຍ່າງໄກ ແບກມາໄວ້ກ້ອງເຮືອນເດ້ ກ່ອນຊິໄດ້ກິນເຂົ້າ. ຄອບຄົວແຕ່ລະປີ ແຕ່ລະປີ ບາງເທື່ອກໍບໍ່ກຸ້ມປີກິນ ເພື່ອໃຫ້ມັນກຸ້ມເດ້ ໃຫ້ມັນກຸ້ມຍາມບໍ່ໄດ້ເຮັດໄຮ່ເຮັດນາ ເພື່ອຂາຍເຂົ້າຂາຍ ໄປຊື້ເຄື່ອງນຸ່ງຂອງຖື ຊື້ປຶ້ມຊື້ຊໍໃຫ້ລູກໃຫ້ເຕົ້າໄປເຂົ້າໂຮງຮຽນ ເພື່ອຊິລ້ຽງລູກເຕົ້າໃຫ້ໃຫຍ່ ໃຫ້ມີຄວາມຮູ້ເດ້. ຄັນບໍ່ມີຫຍັງກໍຕ້ອງໄດ້ມີເຂົ້າມາກິນ ກໍປູກຜັກປູກຫຍ້າ ເກັບຫາກິນ ນຳທົ່ງໄຮ່ທົ່ງນາ ຫາປາ ລ້ຽງງົວລ້ຽງຄວາຍ. ເອົາເຂົ້າ ກ່ຽວເຂົ້າກ່ຽວນ້ຳ ບໍ່ແມ່ນກ່ຽວເຂົ້າກ່ຽວນ້ຳ ກ່ຽວເຂົ້າ. ອັນນີ້ກ່ຽວເຂົ້າ ເຮັດຕາມຫຼັກສູດ. ຕາມກໍມັນເລີຍ. ມັດ ບໍ່ໄດ້ມັດເທື່ອເນາະ. ລ້າງໃບນີ້ອອກ ເພື່ອມັນຕາ. ອັນນີ້ແມ່ນມັດເຂົ້າ. ສະບາຍດີ. ກ່ຽວເຂົ້າແລ້ວຕ້ອງມັດ. ມັດແລ້ວໄປເຮັດຫຍັງບາດນີ້? ມັດແລ້ວຂົນ. ຂົນ ມັດແລ້ວຂົນມາແລ້ວ. ເອົາຂາວຂົນມື້ເຊົ້ານີ້ ມັດຕາກແຫ້ງ ຂົນໄປພຸ້ນ ໄປໄວ້ກອງເຮືອນພຸ້ນ. ວິທີມັດເດ ມີຫຍັງສຳຄັນບໍ່? ມີ ດຶງໃຫ້ມັນແໜ້ນ. ແມ່ນ ພະຍາຍາມເອົາໄປຫ້ອຍໃສ່ອັນ ສອງສາມດອກ ຈັ່ງໄດ້ມັດ. ແຕ່ຊັ້ນກໍບໍ່ແໜ້ນອີກເດ້ ກ່ຽວ. ໂອ້ ຄັນບໍ່ດຶງ.